ໄວ້ນີ້ກໍໄດ້ເນາະ. ໂດຍ. ໂອເຄເນາະ ອັນນີ້ເປັນເຂົ້າເນາະ. ເອົາ ນ້ອງລອງຂອບໃຈເພິ່ນເບິ່ງ ເຮັດແນວນີ້ເບິ່ງ ວ່າຂອບໃຈເດີພີ່ກ໋ວຍຕຽວວ່າ. ໃຈພີ່ກ໋ວຍຕຽວ. ຫຼືວ່າອ້າຍກ໋ວຍຕຽວເນາະ. ໂດຍ. ທີ່ຝາກເຂົ້າຝາກນ້ຳມາໃຫ້ຄອບຄົວນ້ອງດາລາ ຄອບຄົວທຸກຍາກເນາະ. ໂດຍ. ແລະກະຄົນທີ່ຊ່ອຍເຫຼືອເຂົາກະບໍ່ຊ່ອຍ ເຂົາບໍ່ໄດ້ຊ່ອຍເຫຼືອນ້ອງຕະຫຼອດເດ້ ເດີ ອ້າຍຊິບອກ. ເຂົາຊ່ວຍແຕ່ເທື່ອດຽວ ຫຼືວ່າສອງເທື່ອນີ້ແຫຼະ. ເທື່ອໜ້າເຂົາອາດຊິບໍ່ຊ່ວຍອີກເດ້. ຖ້ານ້ອງຖ້າແຕ່ເຂົາເຈົ້າຊ່ວຍເຫຼືອ ເຂົາກະບໍ່ມີຄືກັນ. ບັດເຂົາບໍ່ຊ່ວຍເຫຼືອ ມື້ໜ້າເຈົ້າກະບໍ່ມີກິນ ເຈົ້າບໍ່ເຮັດ ແມ່ນບໍ່? ໂດຍ. ໂອເຄ ເຂົ້າໃຈບໍ່ອ້າຍເວົ້າ? ເຂົ້າໃຈ. ໂອເຄ ສຸດຍອດເລີຍເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນຝັ່ງລາວຫຼືຝັ່ງໄທເດີ. ມື້ນີ້ກະມາພໍ້ກັບຊ່ອງຢູທູບບ່າວໄທບ້ານນອກເຜົ່າບຣູຄືເກົ່າພີ່ນ້ອງເນາະ. ແລະມື້ນີ້ບ່າວໄທບ້ານນອກກະຊິພາພີ່ນ້ອງທຸກຄົນ ແລະກະ FC ໄປຢ້ຽມຢາມຄອບຄົວຂອງນ້ອງດາລາອີກແລ້ວເນາະ. ກະມື້ນີ້ນະພີ່ນ້ອງ ມີຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນກະໄດ້ຝາກເຂົ້າສານ ແລະກະປາກະປ໋ອງເນາະ. ເພິ່ນຝາກເງິນມາແຕ່ຝັ່ງໄທເນາະ ຝາກໃຫ້ທີມງານບ່າວໄທບ້ານນອກຊື້ເນາະ ຊື້ໄປຝາກໃຫ້ຄອບຄົວນ້ອງດາລາ ທີ່ຄອບຄົວຍາກຈົນເນາະ ທີ່ອັນພໍ່ນ້ອງເສຍໄປ ແລະກະນ້ອງກະໃຊ້ຊີວິດຕາມລຳພັງເນາະ ເປັນລູກກຳພ້າພໍ່ເນາະ ພີ່ນ້ອງເນາະ. ກະຄອບຄົວທີ່ຍາກຈົນທີ່ສຸດໃນໝູ່ບ້ານຂອງບ່າວໄທບ້ານນອກເນາະ. ມື້ນີ້ກະບ່າວໄທບ້ານນອກກະມາຢ້ຽມຢາມຄອບຄົວຂອງນ້ອງດາລາຄືເກົ່າເດີເນາະ. ອັນນີ້ຄືບັນຍາກາດເຮືອນຊານຂອງນ້ອງເນາະ ກະງຽບເຫງົາ ກະປົກກະຕິເນາະ ຄອບຄົວຂອງນ້ອງເນາະ. ນີ້ຢູ່ແຈຂອງໝູ່ບ້ານເນາະ. ນ້ອງດາລາກະໜ້າຊິຢູ່ເຮືອນ. ດາລາຢູ່ເຮືອນບໍ່? ນ້ອງເພິ່ນຢູ່ເຮືອນເດ້. ດຽວບ່າວໄທບ້ານນອກນະຊິແບກເຂົ້າເນາະ ແລ້ວກະເອົາໄປໄວ້ຂຶ້ນໃນເຮືອນຂອງນ້ອງເນາະ. ມີປາກະປ໋ອງ ແລ້ວກະເຂົ້າສານເນາະ ອັນນີ້ເນາະ 30 ບໍ່ 30 ກວ່າໂລ ປະມານນີ້ເນາະ. ຕອນຊື້ມາເມື່ອກີ້ນີ້ເນາະ ກະໄດ້ຊື້ປາກະປ໋ອງນຳ. ນີ້ແຫຼະບັນຍາກາດເຮືອນຊານຂອງເພິ່ນ. ໄປທຸກຄົນ ດຽວເຮົາກະຂຶ້ນເຮືອນຊານຂອງນ້ອງດາລານຳກັນເນາະ ບາດນີ້ເນາະ. ຊິໃຫ້ທີມງານຈັບກ້ອງໃຫ້ເດີ ບາດນີ້ຊິແບກເຂົ້າໂຊໃຫ້ພີ່ນ້ອງ ແລະ FC ເນາະ. ໂອເຄເນາະ ອັນນີ້ປາກະປ໋ອງເດີ ດຽວຊິແບກເຂົ້າໄປກ່ອນ. ມົວ ອາກິນດົງບໍ່? ໂອ້ຍ ສ່ຳນີ້ຊິວໆ ພີ່ນ້ອງ. ມາ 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 ຂຶ້ນເຮືອນບາດນີ້ເນາະ. ຢ່າມັນຫັກອີກເດີ. ບໍ່ຫັກບໍ່ນ້ອງດາລາ? ໂອ້ຍ ຢ່າເວົ້າໂດຍລະລານີ້ ອ້າຍຕົກໄປເຮືອນ. ລາບແລ້ວພີ່ນ້ອງເທື່ອໜຶ່ງເນາະ ເພາະວ່າຄັນໄດຂອງເຮືອນຂອງນ້ອງດາລານີ້ມັນລຸລົງໄປເນາະ. ໂອ້ຍ ໂອເຄເນາະ. ໂອ້ຍ ເມື່ອຍຫຼາຍເຕີບຢູ່ເດ້ເນາະ. ສະບາຍດີນ້ອງດາລາ. ສະບາຍດີ. ໂອ້ ເປັນຈັ່ງໃດ? ເອົາ ເປັນໄຂ້ບໍ່ບັດນີ້? ໂດຍ. ເປັນໄຂ້ຈັກມື້ແລ້ວ? ສອງສາມມື້ແລ້ວ. ໂອ້ ແມັດແລກຊ່າງໆເດີ ສອງສາມມື້ແລ້ວເນາະ. ໄປໃສລະແມ່ນ້ອງ ໄປໃສລະ? ເຮັດວຽກ. ໄປເຮັດວຽກບໍ່? ໂອ້ ເຮັດວຽກຫຍັງ? ຮັບຈ້າງ? ໂດຍ. ຮັບຈ້າງຈີນຄືເກົ່າ? ໂດຍ. ອ້າຍນ້ອງເດ້? ນ້ອງສາວ ແລ້ວກະອ້າຍຂອງນ້ອງໄປໃສເບິດ? ອ້າຍເຂົາໄປລ້ຽງງົວ. ໄປລ້ຽງງົວ. ອໍ ອ້າຍເພິ່ນນະໄປລ້ຽງງົວເນາະ. ນີ້ແຫຼະຄອບຄົວເຮືອນຊານຂອງນ້ອງເນາະ. ຕັ້ງແຕ່ທີ່ພໍ່ນ້ອງເສຍໄປເນາະ ພີ່ນ້ອງກະຕາລຸໂຕນເນາະ. ຖ້າເກີດວ່າພໍ່ນ້ອງຍັງຢູ່ກະ ພໍ່ນ້ອງກະພໍໄປເຮັດວຽກ ແລ້ວກະຫາເງິນຫາຄຳສູ່ຄອບຄົວຂອງນ້ອງດາລາເນາະ. ແຕ່ຕອນນີ້ແມ່ກໍຕ້ອງໄດ້ເຮັດວຽກຜູ້ດຽວເນາະ. ໂດຍ. ໂອ້ ຕາລຸໂຕນ. ເປັນໄຂ້ໄດ້ຊື້ຢາມາກິນແລ້ວບໍ່? ຍັງ. ຍັງບໍ່ໄດ້ຊື້? ໂດຍ. ບໍ່ມີເງິນຊື້? ບໍ່ມີ. ໂອ້ຍເນາະ. ນົບມືສະບາຍດີເພິ່ນແດ່. ສະບ ບາຍດີ ສະບາຍດີ. ໂດຍ ໂດຍ. ໂອ້ ໄດ້ມີຢາພໍດີເລີຍເນາະ ອັນນີ້ເນາະ ທີມງານບ່າວໄທບ້ານນອກເນາະ ນີ້. ໂອ້ ຢາມາແຕ່ໄທ ຢາມາແຕ່ໄທ ເພິ່ນຊື້ມາແຕ່ໄທໃຫ້ນ້ອງກິນ. ພໍດີເລີຍ. ດຽວໆ ແນະນຳກ່ອນ ກິນລະຈັກເມັດນີ້? ສອງເມັດ. ສອງເມັດເບິດເລີຍ? ສອງເມັດ. ອໍ ດຽວ ກິນເທື່ອດຽວສອງເມັດ. ກິນເທື່ອດຽວສອງເມັດເນາະ 21 ແລະ 22 ແລງສອງບໍ? ເອີ ແມ່ນ. ຕະຣຶບາຣອັກ ປລືບາຣອັກຫຳ ລາວນາຍຫຳ ນາຍບາຣອັກ ເຕຕະຣຶບຫຳ ຢູ່ຕະບືບາຣອັກ. ອັນນີ້ນີ້ ກະນາຍມະເຈິງແນບາຣອັກ ບາຣອັກຍະຫຳ ອັນນາຍລຳເຈິງບາຣອັກ. ໂຕນີ້ແຮງກວ່າ. ຫຼືວ່າເດັກນ້ອຍກໍຕ້ອງກິນເມັດດຽວກໍໄດ້ເນາະ. ເມັດດຽວ. ມາກລະເຈີມາຫຳ ມາກະແນນເນາະ. ພີ່ນ້ອງກະ ຕອນນີ້ກະມີ FC ເນາະ ຫຼືວ່າຜູ້ໃຫຍ່ໃຈດີ ທີມງານບ່າວໄທບ້ານນອກເນາະ ເພິ່ນໄດ້ຊື້ຢາມາຝາກຂອງນ້ອງດາລາພໍດີເນາະ ເພິ່ນກະມານຳກັນເນາະ ກະມາຢ້ຽມຢາມຄອບຄົວຂອງນ້ອງດາລານີ້ແຫຼະເນາະ. ໂອ້ ຊື້ເຂົ້າແລ້ວບໍ່ ເງິນທີ່ອ້າຍເອົາໃຫ້ມື້ນັ້ນນະ? ຊື້ແລ້ວ. ອໍ ແມ່ນ້ອງຊື້ເປັນກິໂລເອົາບໍ່? ບໍ່ໄດ້ຊື້ເປັນສອບເນາະ ເພາະວ່າຊື້ເປັນສອບກະເງິນບໍ່ພໍ. ລະດັບຈັກແສນ 700,000 ຂຶ້ນໄປເນາະ. ໂດຍ. ອໍ ເນາະ ຄອບຄົວເຮືອນຊານຂອງນ້ອງເນາະ. ນ້ອງດັງໄຟ ນ້ອງຊິເຮັດກິນຫຍັງບັດນີ້? ຫຼືແມ່ນຕາຈານເດ? ຕາຈາກລໍ. ຊິໜຶ້ງ ອັນ ຊິແກງຫອຍບໍ? ໂດຍ. ອໍ ນ້ອງກຳລັງຊິເຮັດກິນເດ້ພີ່ນ້ອງ ນີ້ເນາະ ຂອງກິນ ຫອຍເນາະ ເພິ່ນມາເກັບມາແຕ່ສະແຕ່ຫ້ວຍເນາະ. ໂອ້ຍ ເຮືອນຊານຄອບຄົວເພິ່ນເນາະ ນີ້ ກຳລັງດັງໄຟເນາະ ຊິເຮັດກິນເພິ່ນວ່າເນາະ. ນ້ອງສາວກະອອກໄປຫຼິ້ນ ໄປທ່ຽວ ບໍ່ແມ່ນໄປທ່ຽວ ໄປຫຼິ້ນແຖວບ້ານນີ້ແຫຼະເນາະ. ຈັກໂມງອີ່ແມ່ນ້ອງມາ ຈັກໂມງ? ປະມານ 5 ໂມງລະ. 5 ໂມງແລງບໍ? ໂດຍ. 5 ໂມງແລງເນາະ. ຕາລຸໂຕເນາະ ໄຄແດ່ເນາະ ຍາມນີ້ພີ່ນ້ອງ ເປັນອາກາດຍາມຮ້ອນເນາະ ນອນກາງຄືນກໍບໍ່ຄ່ອຍໄດ້ຫົ່ມຜ້າເນາະ. ຖ້າເກີດວ່າຍາມໜາວ ນີ້ຄືຜ້າຫົ່ມຂອງນ້ອງຫົ່ມແຕ່ລະຄືນເນາະ ຍາມໜາວເນາະ. ໂດຍ. ອັນນັ້ນກໍແມ່ນພີ່ນ້ອງ ພຸ້ນ ຜ້າຫົ່ມເນາະ. ຫົ່ມນີ້ ຜ້າຫົ່ມນີ້ເພິ່ນກໍຫົ່ມໄປສາມສີ່ຄົນກັບແມ່ເພິ່ນເນາະ. ນ້ອງພັກໂຮງຮຽນແລ້ວບໍ່? ພັກ. ພັກແລ້ວ. ໂດຍ. ອໍ ເນາະ ໄປໂຮງຮຽນກະໄກໂຮງຮຽນເນາະ. ໂດຍ. ຢູ່ບ້ານແກ້ງຫຼວງພຸ້ນພີ່ນ້ອງ 2 ຫຼັກເນາະ ໄດ້ຍ່າງໄປ. ດີແຕ່ພັກໄວ້ເນາະ ອາກາດຮ້ອນໆນີ້ ພໍດີແລ້ວເນາະ. ເປັນໄຂ້ອີກແລ້ວ ນ້ອງດາລາກໍໄດ້ ເນາະ. ດອກໄຟນີ້ ນ້ອງຊື້ມາທີ່ເງິນອ້າຍເອົາໃຫ້ບໍ່? ໂດຍ. ອໍ ນີ້ດອກໄຟເນາະ ນີ້ກະເປັນຜູ້ໃຫຍ່ໃຈດີເດີ ຝາກເງິນມາໃຫ້ເນາະ ໃຫ້ນ້ອງຊື້ດອກໄຟໄດ້ແລ້ວ ດອກໄຟເນາະ. ແຕ່ກ່ອນນະ ຕອນພໍ່ນ້ອງເສຍນະ ຕາລຸໂຕນເນາະນ້ອງເນາະ ບໍ່ມີຮອດດອກໄຟເລີຍ. ບໍ່ມີ. ແມ່ເພິ່ນກະນອນເນາະ ນອນເຝົ້າສົບອີ່ພໍ່ເພິ່ນຢູ່ທາງພຸ້ນກະມືດເລີຍພີ່ນ້ອງເນາະ. ຍາດຕິພີ່ນ້ອງກະບໍ່ມີໃຜມາເນາະ ເພາະວ່າເຮົາເປັນຄອບຄົວຍາກຈົນ ກະບໍ່ມີໃຜຢາກວົນນຳເຮົາເນາະ. ໂດຍ. ອັນທີ່ຈິງພີ່ນ້ອງກະມີຢູ່ເນາະ ມີບໍ່ພີ່ນ້ອງກະ? ມີ. ມີ ແຕ່ເຂົາບໍ່ມາເນາະ. ໂດຍ. ເອົາໂຕເນາະພີ່ນ້ອງ ນີ້ແຫຼະເນາະ ຄລິບນີ້ບອກເລີຍທຸກຄົນເນາະ ຄົນເຮົານະ ຖ້າເກີດບໍ່ມີເງິນກໍຄືບໍ່ມີຄ່າແຫຼະເນາະ ໃນໂລກໃບນີ້ເນາະ ເຂົາບໍ່ສົນໃຈອີ່ຫຼີເນາະ ແມ້ແຕ່ພີ່ນ້ອງ ແລ້ວກະພີ່ນ້ອງ ຫຼືພໍ່ແມ່ ຍາດຕິພີ່ນ້ອງ ຄີງໆ ກະເຂົາບໍ່ສົນໃຈເດ້ເນາະ. ໂອ້ ລູກໂຕນ ຊິເຮັດແນວໃດໜຶ້ງ ຊິເຮັດແນວໃດ ຫອຍແກງເອົາບໍ່? ໂດຍ. ນ້ອງສາວເພິ່ນໄປຫຼິ້ນໝົດແລ້ວເນາະ. ເບິ່ງ ນີ້ເນາະ ອີຫຍັງນີ້ ເຂົ້າບໍ່? ເຫຼືອສ່ຳນີ້ ເຂົ້າ ອັນນີ້ຄືເຂົ້າເນາະ. ໂອ້ ເບິ່ງພີ່ນ້ອງ ນີ້ເນາະ ເງິນທີ່ບ່າວໄທບ້ານນອກນະເອົາໃຫ້ຕອນນັ້ນນະ 600,000 ບໍ່ ຫຼືວ່າ 500,000 ເນາະ ທີ່ເພິ່ນນະບໍ່ຊື້ເຂົ້າໝົດ ເພາະວ່າຫຍັງພີ່ນ້ອງຮູ້ບໍ່ເນາະ? ເພາະວ່າເພິ່ນຢາກເກັບເງິນໄວ້ໃຊ້ຍາມຈຳເປັນ ຍາມເຈັບໄຂ້ໄດ້ປ່ວຍ ແລ້ວກະຊື້ຢານຳເນາະ. ຖ້າເກີດວ່າຊື້ເຂົ້າເບິດເລີຍກະ ເວລາເຈັບໄຂ້ກະບໍ່ມີເງິນຊິໄປຢືມ ຈັກຊິໄປຢືມນຳໃຜ ແມ່ນບໍ່? ແມ່ນບໍ່ນ້ອງລາລາ? ໂດຍ. ຄືນ້ອງບໍ່ມີເງິນນີ້ ຄອບຄົວທຸກຍາກນີ້ ໄປຢືມນຳເຂົາ ເຂົາໃຫ້ບໍ່? ໃຫ້. ເຂົາໃຫ້ບໍ່? ໂດຍ. ແມ່ນບໍ່? ໃຜຊິໃຫ້ເຈົ້າ? ເຂົາບໍ່ໃຫ້ແລ້ວ ເຈົ້າບໍ່ມີເງິນແມ່ນບໍ່? ໂດຍ. ເນາະ ນີ້ໆ ກ່ອນທີ່ເຂົາຊິໃຫ້ຢືມເງິນ ເຂົາກໍຕ້ອງເບິ່ງຄອບຄົວເຮົາແມ່ນເນາະ. ເຮົາບໍ່ມີສັດ ບໍ່ມີຫຍັງ ບໍ່ມີທີ່ດິນ ໃຜຊິໃຫ້ເຮົາຢືມເນາະ. ນ້ອງອາດຊິເວົ້າບໍ່ເປັນແດ່ເນາະ ປະມານນີ້ແຫຼະ. ໂອ້ ນ້ອງໄປຜູ້ດຽວບໍ່ ໄປສອນຫອຍນະ? ໄປຜູ້ດຽວ. ອໍ. ໄດ້ເປັນໄຂ້ຢູ່ ຄືຍັງໄປຊ່ອນຫອຍໄດ້ເນາະ? ບໍ່ມີແນວກິນຈຳເປັນບໍ່? ໂດຍ. ອໍ ຈຳເປັນໂດຍໄປ ຖ້າບໍ່ມີແນວກິນກໍໄດ້ເນາະ. ອ່ະ ຈັບກ້ອງໃຫ້ແດ່. ອ່ະ ອັນນີ້ເປັນຂອງຜູ້ໃຫຍ່ໃຈດີຈາກຝັ່ງໄທເດີ ເພິ່ນໃຫ້ປາກະປ໋ອງ ກ໋ວຍຕຽວ. ພີ່ຫຍັງເກາະ? ກ໋ວຍຕຽວຈາກພັດທະຍາ. ອໍ ເປັນຂອງຜູ້ໃຫຍ່ໃຈດີຈາກຝັ່ງໄທ ພີ່ກ໋ວຍຕຽວຈາກພັດທະຍາເດີ. ດຽວຊິໃຫ້ນ້ອງເວົ້າຂອບໃຈເບິ່ງຈັກໜ່ອຍເນາະ. ນ້ອງນົບມືຂອບໃຈເພິ່ນທີ່ເພິ່ນເອົາໃຫ້ ກະເພິ່ນກະບໍ່ໄດ້ຕ້ອງການຫຍັງ ເພິ່ນຕ້ອງການຫຍັງເອົາໃຫ້ນ້ອງ ແລ້ວກະເອົາໃຫ້ເຂົ້າ ເອົາໃຫ້ນ້ຳໃຫ້ນ້ອງ ແລະ ເຂົາກໍຕ້ອງການແຄ່ນ້ອງຂອບໃຈນົບມືສ່ຳນີ້ຊື່ໆ ເຂົາເຈົ້າກະມີແຮງແລ້ວເດີ. ເຂົາບໍ່ໄດ້ຕ້ອງການໃຫ້ນ້ອງຕອບແທນຫຍັງດອກ. ໄວ້ນີ້ກໍໄດ້ເນາະ. ໂດຍ. ໂອເຄເນາະ ອັນນີ້ເປັນເຂົ້າເນາະ. ເອົາ ນ້ອງລອງຂອບໃຈເພິ່ນເບິ່ງ ເຮັດແນວນີ້ເບິ່ງ ວ່າຂອບໃຈເດີພີ່ກ໋ວຍຕຽວວ່າ. ໃຈພີ່ກ໋ວຍຕຽວ. ຫຼືວ່າອ້າຍກ໋ວຍຕຽວເນາະ. ໂດຍ. ທີ່ຝາກເຂົ້າຝາກນ້ຳມາໃຫ້ຄອບຄົວນ້ອງດາລາ ຄອບຄົວທຸກຍາກເນາະ. ໂດຍ. ກະຂໍໃຫ້ເພິ່ນນະມີສຸຂະພາບແຂງແຮງເດີ, ການງານກໍຂໍໃຫ້ລາບລື່ນເນາະ, ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເນາະ. ກະຂອບຄຸນແທນນ້ອງເນາະ, ນ້ອງອາດຊິເວົ້າບໍ່ເປັນ ແລ້ວກະເວົ້າບໍ່ເກັ່ງເນາະ ປະມານນີ້ເນາະ, ເດັກນ້ອຍເນາະພີ່ນ້ອງເນາະ. ຖ້າເກີດຜູ້ໃຫຍ່ກະບາງຄົນຢູ່ໃນເຂດຊົນນະບົດລາວ ເຂົາເຈົ້າຈະເວົ້າລາວບໍ່ຄ່ອຍເປັນປານໃດນະພີ່ນ້ອງເນາະ, ຫຼາຍຄົນເດ້. ສ່ວນຫຼາຍຈະ ກໍຄືຊົນເຜົ່າບຣູຢູ່ໃນບ້ານນະ ຈະເວົ້າແຕ່ພາສາຕົວເອງສ່ວນຫຼາຍເນາະ, ໜ້ອຍທີ່ວ່າຊິເວົ້າພາສາລາວເນາະພີ່ນ້ອງ, ໜ້ອຍຄົນເນາະ ຄົນເຜົ່າບຣູເນາະ. ອັນນີ້ເຂົ້າ ບອກແມ່ນ້ອງເດີວ່າ ມີຜູ້ໃຫຍ່ໃຈດີຝາກເຂົ້າມາໃຫ້ ອ້າຍກ໋ວຍຕຽວຈາກພັດທະຍາ ໃຫ້ເພິ່ນຮູ້ນຳເນາະ ບັດເພິ່ນມາມື້ແລງນະ. ໂດຍ. ເພິ່ນຊື້ເຂົ້າມາໃຫ້ ເພິ່ນວ່າ ຊື້ໃຫ້ເຮົາ ເຮົາບໍ່ມີ ວ່າ ບອກແມ່ຈັ່ງຊີ້. ແລ້ວກະຢ່າລືມ ນ້ອງຕ້ອງຕັ້ງໃຈຮຽນເດີ, ໄປຮຽນໜັງສືໃຫ້ມັນເປັນ ຈັ່ງໄປເຮັດວຽກເຮັດງານຄືເຂົາໄດ້. ຖ້ານ້ອງບໍ່ຮຽນໜັງສືນີ້ ນ້ອງກໍຊິໄປເຮັດວຽກຕະຫຼອດ ນ້ອງກໍບໍ່ໄຫວເດ້, ໄປຖາງໄຮ່ຕະຫຼອດ ແມ່ນບໍ່? ໂດຍ. ເຮົາກໍບໍ່ມີກິນ ບັດເຮົາໃຫຍ່ມາ, ເຈົ້າໃຫຍ່ມາກໍຕ້ອງຊ່ວຍແມ່ເຈົ້າເຮັດວຽກ ແລ້ວກໍຊ່ວຍອ້າຍເນາະ. ເບິ່ງຟືນໄຟກະເລີ່ມເບິດແລ້ວເນາະ, ເຮືອນຊານຂອງນ້ອງກະ ມື້ແລງນ້ອງກະຊິໄດ້ໄປຫາຟືນຫາຫຍັງເນາະ. ເມື່ອບໍ່ມີພໍ່ແລ້ວ ນ້ອງກໍຕ້ອງສູ້ດ້ວຍຕົວເອງບັດນີ້ເນາະ, ຢືນດ້ວຍຂາຂອງຕົວເອງບັດນີ້. ແຕ່ນ້ອງກະເຮັດໄດ້ຊ່ຳທີ່ນ້ອງເຮັດນັ້ນແຫຼະເນາະ. ບໍ່ມີໃຜບັງຄັບເຮົາ, ຖ້ານ້ອງເຮັດກະນ້ອງໄດ້, ຖ້ານ້ອງບໍ່ເຮັດກະນ້ອງກໍອົດກິນ. ແລະກະຄົນທີ່ຊ່ອຍເຫຼືອເຂົາກໍບໍ່ຊ່ອຍ, ເຂົາບໍ່ໄດ້ຊ່ອຍເຫຼືອນ້ອງຕະຫຼອດເດ້ ເດີ ອ້າຍຊິບອກ. ເຂົາຊ່ວຍແຕ່ເທື່ອດຽວ ຫຼືວ່າສອງເທື່ອນີ້ແຫຼະ. ເທື່ອໜ້າເຂົາອາດຊິບໍ່ຊ່ວຍອີກເດ້. ຖ້ານ້ອງຖ້າແຕ່ເຂົາເຈົ້າຊ່ວຍເຫຼືອ ເຂົາກໍບໍ່ມີຄືກັນ. ບັດເຂົາບໍ່ຊ່ວຍເຫຼືອ ມື້ໜ້າເຈົ້າກໍບໍ່ມີກິນ ເຈົ້າບໍ່ເຮັດ ແມ່ນບໍ່? ໂດຍ. ໂອເຄ ເຂົ້າໃຈບໍ່ອ້າຍເວົ້າ? ເຂົ້າໃຈ. ໂອເຄ ສຸດຍອດເລີຍເນາະ. ເອົາ ອັນນີ້ເຂົ້າເດີ ຂອງຜູ້ໃຫຍ່ໃຈດີ ເອົາໄວ້ນີ້ກໍໄດ້. ກະ ເພາະວ່າເຮົາກະ ຊິຖ່າຍຄລິບນ້ອງດົນໆເນາະ ຫຼືວ່າຊິຖ່າຍຄລິບນ້ອງ ເຮັດຢູ່ຄົວກິນເນາະ, ແຕ່ວ່າທາງນ້ອງເພິ່ນບໍ່ສຳບາຍເນາະ, ກະຊິແນະນຳໃຫ້ນ້ອງເພິ່ນນະກິນຢາເນາະ, ກິນຢາເມັດໜຶ່ງ ແລ້ວກະໃຫ້ເພິ່ນນອນພັກຜ່ອນ ໃຫ້ເພິ່ນດີເປັນໄຂ້ ຈັ່ງກະໄປເຮັດວຽກເຮັດງານອີກເນາະພີ່ນ້ອງ. ກະຊິບໍ່ໄດ້ລົບກວນນ້ອງເນາະ. ດຽວລືມຄຳໜຶ່ງພີ່ນ້ອງ, ທຸກຄົນບອກວ່າເນາະ ຢູ່ໃນເຂດຊົນນະບົດລາວ ເຂົາເຈົ້າຄືເຮັດແຕ່ເຮືອນຫຼັງນ້ອຍເນາະ. ເຂົ້າໃຈຢູ່ພີ່ນ້ອງເນາະ, ແຕ່ວ່າເຮົາເຮັດເຮືອນຫຼັງໃຫຍ່ ໜຶ່ງແມ່ນເງິນຊື້ສັງກະສີນີ້ແມ່ນບໍ່ໄດ້ເນາະ ປະມານນີ້. ແຕ່ວ່າໄມ້ນີ້ພໍຕັດໄດ້ຢູ່ເນາະ, ເຂົາເຈົ້າຄືບໍ່ເຮັດເຮືອນຫຼັງໃຫຍ່ເນາະ, ມັນບໍ່ໄດ້ພີ່ນ້ອງເນາະ. ກໍຄືເພິ່ນມີສັງກະສີໜ້ອຍ ກໍຕ້ອງເຮັດໜ້ອຍເນາະ ຕາມງົບຂອງສັງກະສີ. ແລະກະຄືວ່າ ຄືບໍ່ໄດ້ໄປຮັບຈ້າງເຮັດວຽກເຮັດງານເນາະ, ມົວແຕ່ຂີ້ຄ້ານເນາະ ບາງຄົນທີ່ມາເມັ້ນເນາະພີ່ນ້ອງ, ມັນບໍ່ແມ່ນຈັ່ງຊັ້ນເດີ. ເວົ້າຈັ່ງຊີ້ເລີຍ ຄືຢູ່ໃນເມືອງນະຍັງເດືອດຮ້ອນເນາະ, ໄປຫາເຮັດວຽກເຮັດງານຢູ່ຝັ່ງໄທເນາະ ແຮງກະເຕັກເນາະ. ຢູ່ໃນເຂດຊົນນະບົດລາວ ເຈົ້າຊິຄ້າຂາຍຫຍັງເນາະ ຖ້າເຈົ້າບໍ່ມີຫົວຄິດປະດິດສ້າງ, ບໍ່ມີພື້ນຖານໃນການຫາເງິນຫາຄຳ ຄືຈົບເນາະ ຊີວິດເນາະ, ກະຢູ່ໄປຈັ່ງຊີ້ແຫຼະເນາະ. ເນາະ ຢາກໃຫ້ທຸກຄົນຢ່າດຣາມາ ແລ້ວກະຢ່າວ່າກັນເນາະ, ຢ່າຢຽບຢ່ຳກັນ, ຢາກໃຫ້ທຸກຄົນມາກຳລັງໃຈກັນ, ຄົນທີ່ແບບທຸກຍາກປາກໝອງເນາະທຸກຄົນ. ນີ້ແຫຼະທຸກຄົນເນາະ, ຄົນທີ່ທຸກກໍຄືທຸກອີ່ຫຼີເນາະ, ເຮົາທີ່ວ່າທຸກ ທີ່ວ່າຈົນ ກໍຍັງມີຄົນທີ່ຈົນກວ່າເຮົາເລີຍພີ່ນ້ອງເນາະ ແລະ ຜູ້ໃດທີ່ເຮັດວຽກເຮັດງານຢູ່ກໍຢ່າຟ້າວທໍ້ກັບຊີວິດຂອງຕົວເອງເດີ ຢາກໃຫ້ທຸກຄົນສູ້ໄວ້ ກຳລັງໃຈໄວ້ເນາະ ແລ້ວກະເບິ່ງຄອບຄົວນ້ອງນີ້ເປັນຕົວຢ່າງເນາະ ນ້ອງກະບໍ່ມີ ແຕ່ນ້ອງກະຢູ່ໄປຈັ່ງຊີ້ແຫຼະເນາະ ແຕ່ກ່ອນນະ ຍາມຝົນຕົກຄືແບບຫາເຂົ້າຫານ້ຳຍາກເນາະ ໂດຍ ຍາກໄປຫາເຂົ້າເນາະ ໄປເຮັດງານກໍບໍ່ໄດ້ເນາະ ນ້ອງດາລາເນາະ ໂດຍ ເຮັດງານກໍບໍ່ໄດ້ ກໍຄືຊ່ວງນັ້ນແມ່ນນ້ອງທີ່ລຳບາກທີ່ສຸດເນາະ ແມ່ຂອງນ້ອງໄປຮັບຈ້າງບໍ່ໄດ້ ແລ້ວກໍບາງມື້ກິນແຕ່ແກງໜໍ່ໄມ້ ແລ້ວກໍກິນກ້ວຍປະມານນີ້ເນາະ ໂດຍ ເນາະ ໂອ້ ດູໂຕນເນາະ ຄອບຄົວນ້ອງ ໂອເຄ ນ້ອງດາລາ ສູ້ໆເດີ ດຽວມື້ໜ້າ ຖ້າມີຜູ້ໃຫຍ່ໃຈດີມາ ຢາກຝາກຫຍັງ ດຽວອ້າຍກໍຊິໄປຫາໃໝ່ ຫຼືວ່າເຂົາເຈົ້າບໍ່ຝາກ ກໍອ້າຍກໍຊິມາຖ່າຍນ້ອງເດີ ມາຖ່າຍ ມາຢ້ຽມຄອບຄົວນ້ອງນີ້ແຫຼະ ເຮົາກໍຢູ່ບ້ານດຽວກັນ ເປັນພີ່ເປັນນ້ອງກັນ ໂອເຄບໍ່? ໂອເຄ ບາຍບາຍ ກິນຢາແລ້ວກໍນອນພັກຜ່ອນເດີ ໂອເຄ ບາຍບາຍນ້ອງຫຼ້າ ບາຍບາຍ.